ຈະເລີນພອນຍາດໂຍມເບິດທຸກຜູ້ທຸກຄົນ. ຈະເລີນພອນ ສະບາຍດີ. ຈະເລີນພອນໂຍມພໍ່ໂຍມແມ່ເບິດທຸກຜູ້ທຸກຄົນ. ມື້ນີ້ໂອກາດດີ ໄດ້ມາໄລຟ໌ສົດໃຫ້ຍາດໃຫ້ໂຍມໄດ້ເບິ່ງ ມາບອກຂ່າວ ບອກຂ່າວບຸນໃຫ້ຍາດໃຫ້ໂຍມ. ດຽວເຂົ້າມາຟັງຈັກໜ້ອຍໜຶ່ງຍາດໂຍມ ເຂົ້າມາຟັງຈັກໜ້ອຍໜຶ່ງ. ດຽວອາດຕະມາພາບປັບອັນນີ້ກ່ອນ ແສງຈໍກ່ອນ. ຈະເລີນພອນ ທັກທາຍສະບາຍດີ. ກ້ວຍນອນແດ່ ນອນຢູ່ທາງຂ້າງນີ້ແຫຼະ ນອນ ກ້ວຍນ້ອຍນອນຢູ່ທາງຂ້າງນີ້ແຫຼະ. ສະບາຍດີແມ່ອອກ ແມ່ອອກ ວຽງຄຳ ແກ້ວເຮືອງສີ. ແລ້ວກະສະບາຍດີຍາດໂຍມທຸກທ່ານເດີ. ມື້ນີ້ມາແຈ້ງບຸນ ມາຂ່າວບຸນເນາະຍາດໂຍມເນາະ ມາຂ່າວບຸນໃຫ້ຍາດໃຫ້ໂຍມ ຜູ້ໃດຢາກຮ່ວມອະນຸໂມທະນາ ຫຼືວ່າຢາກຮ່ວມເດີນທາງໄປນຳ. ດຽວອາດຕະມາພາບວ່າທ້າຍຄລິບແລ້ວຈະແຈ້ງໃຫ້ລະອຽດເລີຍ. ການໄປການມາ ເດີນທາງໄປອັດຕະປືເປັນແນວໃດເນາະ ແລະ ໃນຂະບວນລົດນີ້ເປັນແນວໃດ. ດຽວອາດຕະມາພາບວ່າທ້າຍຄລິບ ດຽວອາດຕະມາພາບຈະແຈ້ງໃຫ້ລະອຽດຊັດເຈນເລີຍ. ຕອນນີ້ທາງລົດຍັງວ່າງຢູ່ຍາດໂຍມ ຍັງວ່າງຢູ່ເດີ. ຜູ້ໃດທີ່ຢາກເດີນທາງ ຢາກຮ່ວມເດີນທາງໄປທອດຖວາຍຜ້າປ່າຢູ່ອັດຕະປື ກະຈະເລີນພອນແຈ້ງຊື່ ຫຼືວ່າທັກຫາອາດຕະມາພາບກະໄດ້ ສອບຖາມລາຍລະອຽດເນາະ. ຫຼືວ່າຂ້ານ້ອຍຢາກໄປນຳຂະບວນລົດ ກະຈະເລີນພອນແຈ້ງມາ ອາດຕະມາພາບກໍຈະຈົດຊື່ໄວ້ໃຫ້. ຈະເລີນພອນຍາດໂຍມທຸກທ່ານເດີ ໂຍມພໍ່ໂຍມແມ່ເບິດທຸກຜູ້ທຸກຄົນເດີ. ເຂົ້າມາແລ້ວຝາກກົດໄລກົດແຊ ເພື່ອບອກບຸນຕໍ່ໆກັນໄປ. ມື້ນີ້ຖືວ່າເປັນວາລະໂອກາດດີ ຊິວ່າຈັ່ງໃດກໍ ມີເວລາກໍວ່າອີກຢ່າງໜຶ່ງ ມີເວລາກໍໄດ້ວ່າໄດ້ມາໄລຟ໌ໃຫ້ຍາດໃຫ້ໂຍມໄດ້ຮັບຊົມເນາະ. ຜູ້ໃດກຳລັງເຂົ້າມາກະເຂົ້າມາໃໝ່ເນາະ. ສະບາຍດີໂຍມແມ່ ແມ່ພອນ ແມ່ພອນ ອາດຕະມາພາບກໍອ່ານບໍ່ຖືກ ບໍ່ ບໍ່ຖືກ. ສະບາຍດີ ຝາກກົດໄລກົດແຊໃຫ້ແດ່ຍາດໂຍມ. ກ້ວຍນ້ອຍນອນທາງຂ້າງນີ້ແຫຼະ ນອນຫຼັບແລ້ວ ເຫັນບໍ່? ນອນຫຼັບແລ້ວກ້ວຍນ້ອຍ ເມື່ອຍ ເພາະວ່າບາງຊ່ວງເວັນເພິ່ນບໍ່ໄດ້ນອນ ອາກາດກໍໜາວ ເປັນຫວັດແດ່. ກ້ວຍນ້ອຍກໍນອນທາງຂ້າງນີ້ແຫຼະຍາດໂຍມ. ຫາກໍອອກມາແຕ່ປະຕິບັດທຳ ປະຕິບັດທຳຍາດໂຍມ. ຫາກໍມາໄດ້ປະມານມື້ໜຶ່ງນີ້ແຫຼະຍາດໂຍມ. ເນື່ອງຈາກວ່າມາກ່ອນສາມະເນນໄປໄດ້ຢູ່ປະມານສ່ຳ 3 ວັນ. ມາກ່ອນເນື່ອງຈາກວ່າມີກິດທຸລະແດ່ ມີວຽກແດ່ຍາດໂຍມ ຍັງຄາສອນນັກຮຽນອີກ ກໍເລີຍວ່າຕ້ອງໄດ້ອອກມາກ່ອນ. ແລະ ສາມະເນນເພິ່ນກໍຊິບໍ່ດົນດອກ ຍັງປະມານອີກບໍ່ເທົ່າໃດມື້ກໍກັບມາແລ້ວ. ຈະເລີນພອນຍາດໂຍມ ສະບາຍດີ ທັກທາຍສະບາຍດີ. ມື້ນີ້ວ່າງໆ ເພາະວ່ານັກຮຽນມີທຸລະແດ່ ໄປແດ່ ກໍເລີຍວ່າວ່າງ. ມື້ນີ້ກໍຖືໂອກາດມາບອກບຸນ ມາຂ່າວບຸນໃຫ້ຍາດໃຫ້ໂຍມ ໂຍມພໍ່ໂຍມແມ່. ສຳລັບລາຍລະອຽດເນາະ ດຽວອາດຕະມາພາບບັດທ້າຍ ຫຼັງຈາກຈົບໄລຟ໌ສົດນີ້ແລ້ວ ອາດຕະມາພາບຈະແຈ້ງອີກເທື່ອໜຶ່ງ ສຳລັບລາຍລະອຽດໃນງານຜ້າປ່າ ງານບຸນຜ້າປ່າຂອງພະອາຈານອ້າຍ ພະອາຈານບຸນສາ ເຊິ່ງຈຸດໝາຍປາຍທາງກໍແມ່ນຢູ່ອັດຕະປືເນາະ. ຈຸດໝາຍທີ່ເຮົາຈະເດີນທາງໄປ ຕັ້ງແຕ່ນະຄອນຫຼວງ ຈະມີລົດຂະບວນ ຂະບວນລົດມີເນາະ. ຕອນນີ້ກໍໄດ້ຄັນໜຶ່ງແລ້ວເນາະ ແຕ່ວ່າຄັນໜຶ່ງນັ້ນເຕັມຮຽບຮ້ອຍແລ້ວ. ແລ້ວຄັນວ່າຍາດໂຍມທ່ານໃດທີ່ຢາກໄປຮ່ວມ ກໍຈະເລີນພອນແຈ້ງຊື່ອີກ. ຄັນວ່າຍາດໂຍມໄປຫຼາຍກໍຊິໄດ້ເພີ່ມລົດອີກຄັນໜຶ່ງ ພໍດີເປັນສອງຄັນ ອີງຕາມຍາດໂຍມ ຜູ້ໃດຢາກໄປຮ່ວມອະນຸໂມທະນາ. ມີການສູດສົມໂພດພະພຸດທະຮູບພ້ອມ ແລ້ວກໍມີການສູດບວດຂາວ ນຸ່ງຂາວຫົ່ມຂາວ ຮັບສິນແປດເນາະ ໃນຄ່ຳຄືນຂອງວັນທີ 7 ນະ ຍາດໂຍມ. ດຽວມາອ່ານຊື່ ລາຍຊື່ເຈົ້າພາບ ເຈົ້າພາບເຈົ້າສັດທາ ເຊິ່ງມີເຈົ້າພາບທີ່ອະນຸໂມທະນາໃນງານບຸນຜ້າປ່າສາມັກຄີເນາະ ເຊິ່ງເປັນ ຊິເວົ້າອີກວ່າເປັນຜ້າປ່າອອນລາຍກໍແມ່ນເນາະ ແລ້ວກໍເປັນຜ້າປ່າສາມັກຄີທີ່ທັງຍາດໂຍມໄດ້ຮ່ວມອະນຸໂມທະນາ. ຄຳວ່າສາມັກຄີກໍຄືລວມປັດໄຈເລັກໆນ້ອຍໆ ຜູ້ລະເລັກຜູ້ລະນ້ອຍ ມາເຕົ້າໂຮມເປັນອັນໜຶ່ງອັນດຽວນີ້ ຍາດໂຍມ ກໍຄືສາມັກຄີ. ມະຫາສາມັກຄີກໍຄືການ ມະຫາກໍແປວ່າໃຫຍ່ ສາມັກຄີກໍຄືການລວບລວມເອົາປັດຈຸປັດໄຈມາລວມເປັນສ່ວນໜຶ່ງສ່ວນດຽວກັນ ຍາດໂຍມ. ອະນຸໂມທະນາບຸນນຳເຈົ້າພາບທຽນໄຊສອງເຫຼັ້ມເນາະ ແມ່ອອກໜຽວ ຈຳນວນປັດໄຈ 810,000 ກີບ. ຂໍອະນຸໂມທະນາບຸນນຳແມ່ອອກໜຽວເດີ ເຊິ່ງເປັນເຈົ້າພາບໂມທະນາເນາະ ໂມທະນາເປັນເຈົ້າພາບເຈົ້າສັດທາທຽນໄຊ. ທຽນໄຊກໍຄືທຽນສູດ ເວລາຕອນໄຕ່ ກ່ອນທີ່ວ່າຈະໄຕ່ ຈະສູດສົມໂພດໃນຄ່ຳຄືນວັນທີ 7 ນັ້ນເນາະ. ອະນຸໂມທະນານຳແມ່ອອກໜຽວເນາະ ຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນ. ແລ້ວກໍອະນຸໂມທະນາບຸນນຳແມ່ ແມ່ຫຍັງນະບັດ ດຽວອາດຕະມາພາບອ່ານບໍ່ ຂຽນເອງ ບໍ່ຈື່ເອງ. ອະນຸໂມທະນາບຸນນຳແມ່ອອກໝູເນາະ ແມ່ອອກໝູໂມທະນາຕໍ່ຍອດເນາະ ຕໍ່ຍອດໂມທະນາປັດຈຸປັດໄຈ ແຕ່ວ່າເພິ່ນບໍ່ໄດ້ແຈ້ງ ບໍ່ໄດ້ແຈ້ງປັດໄຈ ກໍຂໍອະນຸໂມທະນາບຸນນຳຍາດໂຍມເບິດທຸກຜູ້ທຸກຄົນ ແລະກໍຕິດຕາມມາດ້ວຍແມ່ອອກ ຕູ້ໃຈເນາະ ຕູ້ໃຈກໍບໍ່ໄດ້ແຈ້ງປັດໄຈ ແລ້ວກໍຕິດຕາມມາດ້ວຍແມ່ບົວວັນເນາະ ໂມທະນາມາ 200 ບາດ ຂໍອະນຸໂມທະນາບຸນນຳ. ແລ້ວກໍຕິດຕາມມາດ້ວຍແມ່ອອກຈັນທະວົງ ຈັນທະວົງໂມທະນາມາ ຕໍ່ຍອດມາ ຂໍອະນຸໂມທະນາບຸນນຳເດີ. ແລ້ວກໍແມ່ອອກ ຕູ້ໝາຍເນາະ ຕູ້ໝາຍ ຂໍອະນຸໂມທະນານຳຕູ້ໝາຍ ແລ້ວກໍຕູ້ນາງ ແມ່ອອກນາງເນາະ ໂມທະນາມາ ຂໍອະນຸໂມທະນາບຸນນຳຍາດໂຍມເນາະ. ສຳລັບລາຍຊື່ທີ່ຍັງບໍ່ທັນໄດ້ອ່ານແຈ້ງໄປເບິດຫັ້ນ ເພາະວ່າມັນຍັງຢູ່ນຳໜັງສືໂຕນັ້ນ ໜັງສືທີ່ອາດຕະມາຂຽນໄວ້ ແຕ່ວ່າບໍ່ໄດ້ເອົາມາອ່ານໃຫ້ຍາດໃຫ້ໂຍມ. ແລະສຳຄັນກໍຄືອະນຸໂມທະນາບຸນນຳເຈົ້າພາບທຽນໄຊ ຖືວ່າຍັງຂາດຢູ່ເດີຍາດໂຍມເດີ ເຈົ້າພາບທຽນໄຊ ບໍ່ວ່າຊິເປັນເຈົ້າພາບທຽນໄຊ ເວລາເພິ່ນຈະສູດສົມໂພດເນາະ ມັນຈະມີການໄຕ້ທຽນໄຊກ່ອນ ຈັ່ງຊັ້ນ ເອີ້ນວ່າເປັນປະເພນີຫັ້ນແຫຼະ ທີ່ເຮົາເຄີຍເຮັດມາ ຈະໄດ້ໄຕ້ທຽນໄຊ ແລະຈະມີການສູດພຸດທະຄຸນ ທຳມະຄຸນ ສັງຄະຄຸນເນາະ. ຖືວ່າວັນທີ 7 ຫັ້ນຈະມີການສູດສົມໂພດພະພຸດທະຮູບເນາະ. ເປົ້າໝາຍກໍຄື ຈຸດໝາຍກໍຄືການສ້າງສາລາອົງທຳເນາະ. ເດີນທາງຕັ້ງແຕ່ວັດດອນດູເນາະ ບ້ານດອນດູ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ ເດີນທາງໄປ ອອກຈາກນະຄອນຫຼວງກໍປະມານວັນທີ 5 ເນາະ ວັນທີ 6 ກໍໄປແວ່ຢູ່ປາກເຊ ໄປແວ່ຫຼາຍສະຖານທີ່ເນາະ ກໍຈະໄປແວ່ຢູ່ພູສະເຫຼົາກໍຊິແວ່ເນາະ ຍາດໂຍມເນາະ. ກ້ວຍນ້ອຍກໍຊິໄດ້ໄປນຳຄືກັນ ກ້ວຍນ້ອຍ ໂກ້ນ້ອຍກໍຊິໄດ້ໄປນຳຄືກັນ ອາດຈະມີລົດຂະບວນແຫ່ໄປນຳ. ຈຸດໝາຍກໍຄືວັດບ້ານໜອງແຂ້ ເມືອງສະໜາມໄຊ ແຂວງອັດຕະປືເນາະ ຍາດໂຍມເນາະ. ດຽວອາດຕະມາພາບອ່ານລາຍລະອຽດແບບຊັດເຈນໃຫ້ເບິ່ງ. ຂ່າວບຸນສົມໂພດພະ ແລະ ບຸນຜ້າປ່າສາມັກຄີ ວັນທີ 7 ເດືອນ 12 2025 ເປັນມື້ຕັ້ງບຸນ ຍາດໂຍມ. ມື້ຕັ້ງບຸນຕອນແລງ ເວລາປະມານ 7 ໂມງ 00 ສູດປະລິດຕາມົງຄຸນ ແລ້ວກໍຟັງເທດກັນໜຶ່ງ ເວລາ 9 ໂມງເຄິ່ງເນາະ ເຂົ້າສູ່ສົມໂພດຕະຫຼອດທັງຄືນເດີຍາດໂຍມ ຕະຫຼອດ ເອີ້ນວ່າເບິດຄືນວ່າຊັ້ນຊະ. ວັນທີ 8 ເດືອນ 12 2025 ຕອນເຊົ້າຈະມີການຕັກບາດຖວາຍກອງຜ້າປ່າສາມັກຄີແດ່ພະສົງ ຮັບພອນຢາດນ້ຳ ກໍຖືວ່າຈົບພິທີ. ດັ່ງນັ້ນແລ້ວ ອາດຕະມາຂໍເຊີນຜູ້ໃກ້ແລະໄກເນາະ ສ້າງບຸນສ້າງບາລະມີນຳກັນ. ຜູ້ໃດທີ່ຢາກຕິດຕໍ່ສອບຖາມ ກໍຈະເລີນພອນທັກມາຖາມອາດຕະມາພາບກໍໄດ້ເນາະ. ແຕ່ວ່າຈຸດໝາຍຂອງເຮົາກໍຄືທີ່ວັດໜອງແຂ້ ເມືອງສະໜາມໄຊ ແຂວງອັດຕະປືເນາະ ຍາດໂຍມເນາະ. ເດີນທາງຕັ້ງແຕ່ນະຄອນຫຼວງໄປ ອອກໄປຕັ້ງແຕ່ນະຄອນຫຼວງກໍມາວັນທີ 5 ເນາະ ວັນທີ 5 ທີ 6 ທີ 7 ກໍໃຫ້ຮອດອັດຕະປື ຍາດໂຍມ. ຂາກັບກໍຈະມີສະຖານທີ່ທ່ຽວຫຼາຍບ່ອນເນາະ ຈະມີສະຖານທີ່ທ່ຽວກໍຄືຕາດແຊພະເນາະ ຕາດແຊປອງໄລ ວັດສະແຄະ ສວນເຈົ້າໄຊຍະເສດຖາເນາະ. ວັນທີ 7 ເດືອນ 12 ແວ່ຕາດຄູ ວັນທີ 6 ເນາະ ຂໍອະໄພນຳຫຼາຍໆ. ສະຖານທີ່ທ່ອງທ່ຽວວັນທີ 6 ທີ່ເຮົາເດີນທາງລົງໄປເນາະ ອາດຈະໄດ້ແວ່ຕາດແຊພະ ຕາດແຊປອງໄລ ວັດສະແຄະ ສວນເຈົ້າໄຊຍະເສດຖາເນາະ ແລະ ວັນທີ 7 ເດືອນ 12 ຫັ້ນ ມາແວ່ຕາດຄູ ຕາດຟານ ຕາດເຍືອງ ສວນຜັກອໍແກນິກເນາະ. ນີ້ອາດຕະມາພາບກໍອ່ານຕາມລາຍລະອຽດເພິ່ນແຈ້ງມາເນາະ. ວັນທີ 8 ເນາະ ຊົມວິວວັດພູສະເຫຼົາ ແວ່ກາບໄຫວ້ພະທາດໂພນ ແລ້ວກໍແວ່ສຸຍ ແລະ ໂລງລິງ. ອາດຕະມາພາບກໍບໍ່ຮູ້ວ່າສະຖານທີ່ນີ້ຢູ່ໃສ. ວັນທີ 9 ເດືອນ 12 ເນາະ ຮອດວັນທີ 9 ພຸ້ນໄດ໋ຍາດໂຍມ ແວ່ຊົມຖ້ຳປາເຊື່ອມ ກໍແວ່ພູຜາມ່ານເນາະ ແວ່ພູຜາມ່ານ ເດີນທາງສູ່ນະຄອນຫຼວງວຽງຈັນ ໃນວັນທີ 9 ຫັ້ນເນາະ ຍາດໂຍມເນາະ. ສະນັ້ນແລ້ວລາຍລະອຽດກໍຊິປະມານນີ້ເນາະ ເພິ່ນຈະຈັດໄວ້ຮຽບຮ້ອຍແລ້ວ. ຈອງບ່ອນນັ່ງເນາະ ສຳລັບຈອງບ່ອນນັ່ງກໍບໍ່ໄດ້ລວມເຖິງປັດໄຈອີ່ຫຍັງດອກນະໂຍມ. ຜູ້ໃດຢາກສອບຖາມລາຍລະອຽດໃຫ້ມັນຊັດເຈນກວ່ານີ້ ກໍຈະເລີນພອນທັກມາສອບຖາມອາດຕະມາພາບໄດ້. ຢາກໄປນຳແຕ່ຕິດທຸລະວ່າຊັ້ນ ແມ່ວອນ ເມືອງມະນີ. ບໍ່ເປັນຫຍັງ ອະນຸໂມທະນາບຸນຮ່ວມກັນກໍໄດ້ ບໍ່ເປັນຫຍັງ. ນີ້ເປັນງານຂອງພະອາຈານອ້າຍເດີ ພະອາຈານບຸນສາເນາະ ເຊິ່ງເປັນພະອາຈານອ້າຍຂອງອາດຕະມາພາບນີ້ ເພິ່ນຈະນຳຜ້າປ່າເມືອບ້ານເນາະ. ຍາດໂຍມທີ່ສະດວກໄປກໍຈະເລີນພອນຮ່ວມເດີນທາງໄປນຳເພິ່ນກໍໄດ້. ຈະມີການສູດສົມໂພດພະພຸດທະຮູບເນາະ ສົມໂພດພະພຸດທະຮູບ. ໃນຕອນເຊົ້າກໍຈະມີການຕັກບາດຍາດໂຍມ. ຈຸດປະສົງກໍເພື່ອສົມທົບສ້າງສາລາໂຮງທຳທີ່ຍັງບໍ່ທັນໄດ້ແລ້ວເນາະ. ດຽວອາດຕະມາພາໄປເບິ່ງ ປະມານນີ້ເນາະ ສາລາໂຮງທຳທີ່ຍັງບໍ່ທັນແລ້ວເນາະ. ລາຍລະອຽດນະ ຫຼັງທີ່ພະອາຈານເພິ່ນໄດ້ແຈ້ງລົງໄປໃນເພຈທີ່ເພິ່ນໄດ້ຈັດໄວ້ຮຽບຮ້ອຍແລ້ວເນາະ ຍາດໂຍມເນາະ. ຜູ້ໃດຢາກຮ່ວມອະນຸໂມທະນາ 10 ລົງລິງ ສະຫວັນນະເຂດເດີ ສາທຸ ບໍ່ຈັກເດ້ ແມ່ວອນມະນີ ແມ່ວອນ ເມືອງມະນີ ອາດຕະມາພາບບໍ່ຈັກເດີ ຕ້ອງຂໍອະໄພນຳຫຼາຍໆ. ຈະໄດ້ແວ່ຫຼາຍໆບ່ອນຢູ່ເນາະ ອາດຈະຫຼາຍໆສະຖານທີ່ວ່າຊັ້ນຊະ ຫຼາຍໆສະຖານທີ່ ບໍ່ວ່າຊິເປັນຕາດຟອກ ຕາດຟານເນາະ ພູສະຫຼອກ ພູສະເຫຼົາ ກໍແລ້ວແຕ່ເນາະ ທາດຟອກ ທາດໂພນ ສະຖານທີ່ຫຼາຍໆບ່ອນເນາະ. ສຳລັບວັນທີ 5 ຈະເປັນມື້ເດີນທາງເນາະ ເດືອນ 12 ນີ້ແຫຼະ ເດືອນຊິມານີ້ແຫຼະ ໃກ້ຊິຮອດແລ້ວເນາະ ຍັງອີກບໍ່ພໍເທົ່າໃດມື້ ປະມານອາທິດກວ່າໆເນາະ ແປດເກົ້າມື້ວ່າຊັ້ນຊະ. ອີກບໍ່ດົນບໍ່ນານ ເຮົາກໍຈະໄດ້ນຳຂະບວນ ກໍຄືຂະບວນຜ້າປ່າສາມັກຄີ ບໍ່ວ່າຊິເປັນຍາດໂຍມທາງໃກ້ທາງໄກ ທາງເໜືອທາງໃຕ້ ທີ່ວ່າຈະເດີນທາງໄປຮ່ວມອະນຸໂມທະນາ. ກ່ອນທີ່ວ່າຈະນຳປັດໄຈໄປສ້າງໄດ້ ກໍບໍ່ແມ່ນຂອງງ່າຍ ຍາດໂຍມ ຕ້ອງໄດ້ລວມປັດຈຸປັດໄຈ ທັງຍາດທັງໂຍມ ທັງໃກ້ທັງໄກ ບໍ່ວ່າຊິເປັນທາງພາຍໃນ ແລະ ຕ່າງປະເທດກໍດີ ທີ່ໄດ້ຮ່ວມອະນຸໂມທະນາບຸນ ແລະ ຍາດໂຍມ ຈັ່ງໃດກໍແລ້ວ ອາດຕະມາພາບກໍສາທຸບຸນນຳຍາດນຳໂຍມ. ກຳນົດວັນເວລາກໍດັ່ງທີ່ອາດຕະມາພາບແຈ້ງໄປຫັ້ນແຫຼະ ຍາດໂຍມ ດັ່ງທີ່ແຈ້ງໄປ ວັນທີ 5 ກໍຈະເດີນທາງອອກຈາກນະຄອນຫຼວງໄປ ໃຊ້ເວລາຢູ່ປະມານ 2-3 ວັນພໍປະມານ. ກວ່າຈະໄປເຖິງອັດຕະປືເນາະ ຍາດໂຍມເນາະ ອາດຈະມີສະຖານທີ່ທ່ຽວຫຼາຍໆບ່ອນ. ຫຼັງຈາກກັບມາຈົນຮອດວັນທີ 9 ພີ້ແຫຼະ ຍາດໂຍມ ອາດຈະໄດ້ທ່ຽວຂຶ້ນມາເລີຍ. ທ່ຽວທີ່ນີ້ໝາຍເຖິງວ່າບໍ່ໄດ້ໄປທ່ຽວຫຍັງໃດ ໄປສະແຫວງບຸນ ຍາດໂຍມ ໄປກາບໄຫວ້ສັກກາລະບູຊາພະທາດໂພນບໍ ພະທາດອີຮັງບໍ ໄປກາບໄຫວ້ນະ ຍາດໂຍມຫຼາຍ. ບໍ່ແມ່ນວ່າເປັນນຳທົວວ່າໄປທ່ຽວຊື່ໆທຳມະດາ ບໍ່ແມ່ນເດີ ຍາດໂຍມເດີ. ໄປກາບໄປໄຫວ້ ໄປສັກກາລະບູຊາ ໄປພາຍາດພາໂຍມໄປກາບພະທາດນັ້ນພະທາດນີ້ ເພື່ອສຶກສາ ເພື່ອທຳຄວາມຄຸ້ນເຄີຍກັບທຳມະຊາດ ຍາດໂຍມ. ດັ່ງທີ່ເຮົາໄດ້ຮູ້ນະ ຍາດໂຍມ ຊີວິດຂອງຄົນເຮົາມັນບໍ່ທ່ຽງແທ້ແນ່ນອນນະ. ໃຊ້ຊີວິດໃຫ້ມີຄວາມສຸກ ເຮັດມື້ນີ້ໃຫ້ມີຄວາມສຸກກໍຖືວ່າດີແລ້ວ ຍາດໂຍມ. ຢ່າຊິໄປຍຶດຕິດກັບອະດີດ ຢ່າຊິໄປຄາດຫວັງອະນາຄົດ ຢູ່ກັບປັດຈຸບັນດີທີ່ສຸດ. ສະນັ້ນແລ້ວ ຍາດໂຍມກໍຢ່າລືມໄປຮ່ວມອະນຸໂມທະນາທານນຳກັນເດີ ຍາດໂຍມເດີ. ແລະ ສຳລັບຍາດໂຍມທ່ານໃດທີ່ຢາກໂມທະນາ ບໍ່ວ່າຊິເປັນໂມທະນາ ສະດວກມາໂມທະນາດ້ວຍຕົນເອງກໍຈະເລີນພອນໄດ້. ຜູ້ໃດທີ່ຢູ່ທາງໃກ້ທາງໄກ ຢາກໂມທະນາກໍຈະເລີນພອນສອບຖາມລາຍລະອຽດເພີ່ມເຕີມໄດ້. ດຽວອາດຕະມາພາບຈະແຈ້ງອີກເທື່ອໜຶ່ງ ດຽວຈະອ່ານລາຍລະອຽດໃຫ້ໃໝ່ເທື່ອໜຶ່ງເນາະ. ເພາະວ່າມື້ນີ້ກໍຊິບໍ່ໄດ້ມາດົນປານໃດ ເພາະວ່າກ້ວຍນ້ອຍນອນປ່າເດ້ ເຫັນບໍ່ ເປັນຫວັດ ຍາດໂຍມ. ທາງນີ້ຫັນໜ້າໄປນິດໜຶ່ງ ທາງນັ້ນນອນຫຼັບລະ. ສຳລັບລາຍລະອຽດເນາະ ສຳລັບລາຍລະອຽດ ເອົາແບບຈະແຈ້ງລະອຽດຊັດເຈນເລີຍ. ວັນທີ 5 ຈະໄດ້ເດີນທາງອອກຈາກນະຄອນຫຼວງ ວັນທີ 6 ຮອດປາກເຊເນາະ ຕາມຕາຕະລາງເພິ່ນວາງໄວ້. ວັນທີ 6 ນີ້ກະວ່າໃຫ້ຮອດປາກເຊ. ວັນທີ 7 ຈະໄດ້ເດີນທາງເຂົ້າໄປແຂວງອັດຕະປືເນາະ ນຳຂະບວນໄປອັດຕະປື. ຫຼັງກັບມາແລ້ວ ຍາດໂຍມ ຫຼັງກັບມາແລ້ວກໍຈະໄດ້ທ່ຽວພັກຫຼາຍໆບ່ອນ ກໍຄືທ່ຽວຊົມພະທາດນັ້ນພະທາດນີ້ເນາະ. ຫຼັງຈາກຈົບແລ້ວ ເຮັດບຸນຮຽບຮ້ອຍແລ້ວ ຍາດໂຍມ ກໍພາຍາດພາໂຍມທົວໄປກາບສັກກາລະບູຊາພະທາດໂພນ ພະທາດອີຮັງບໍເນາະ. ໄປພັກຢູ່ທ່າແຂກ ດຽວອາດຕະມາພາບອ່ານສູ່ຟັງ. ທ່າແຂກມີບໍ່? ອ້າວ ວັນທີ 6 ເດືອນ 12 2025 ເນາະ ເຮົາລົງໄປນີ້ຕາດແຊພ້າກ່ອນເນາະ ຕາດແຊພ້າ ຕາດແຊປ່ອງໄລ ວັດສະແຄະ ຕົວນີ້ເດືອນ ອັນນີ້ຕິນີ້ເນາະ ສວນເຈົ້າໄຊຍະເສດຖາເນາະ ຕົວນີ້ສະແດງວ່າຕາມຕາລາງເພິ່ນນີ້ເພິ່ນວາງໄວ້ ໝາຍເຖິງວ່າຕ້ອງໄປຮອດອັດຕະປືກ່ອນ ຫຼັງຈາກເສັດສິ້ນກໍຄືພິທີການສູດສົມໂພດຮຽບຮ້ອຍ ໃສ່ບາດຢາດນ້ຳຮຽບຮ້ອຍ ຈຶ່ງກັບມາເນາະ ກໍຄືແບ່ ໜ້າຈະເປັນວັນທີ 7 ວັນທີ 8 ເນາະ ວັນທີ 8 ກັບມາ ຕອນກັບມາເດີ ວັນທີ 8 ວັນທີ 9 ເນາະ ເຫັນບໍ່? ວັນທີ 9 ແລ້ວກໍຈະມີແວ່ສຸຍ ຖ້ຳສຸຍບໍ່ເອີ້ນ ຖ້ຳສຸຍ ແລະ ລົງລິງຫັ້ນນະ ແວ່ກາບໄຫວ້ພະທາດໂພນ ວັນທີ 8 ເດືອນ 12 ເດີຍາດໂຍມເດີ ວັນທີ 8 ເດືອນ 12 ແມ່ນຈະໄດ້ແວ່ສະຫວັນນະເຂດເນາະ ຈະແວ່ສະຫວັນນະເຂດ ແລ້ວກໍແວ່ກາບໄຫວ້ພະທາດໂພນ ແວ່ສຸຍລົງລິງເນາະ ອາດຕະມາພາບກໍອ່ານຕາມລາຍລະອຽດເພິ່ນວາງໄວ້. ສຳລັບລົດເນາະ ຕອນນີ້ມັນເຕັມແລ້ວຍາດໂຍມ ເຕັມແລ້ວ ແຕ່ວ່າຄັນວ່າລົດຄັນທີສອງເນາະ ລົດຄັນທີສອງ ຄັນວ່າໄດ້ປະມານ 20 ຄົນ ເພິ່ນກໍຈະເພີ່ມລົດນະ ຕອນນີ້ກຳລັງໄດ້ 11 ຄົນ ນີ້ກຳລັງໄດ້ 11 ຄົນ ກໍຊິຂາດຢູ່ປະມານເກົ້າຄົນ 10 ຄົນນີ້ແຫຼະຍາດໂຍມ. ຜູ້ໃດທີ່ຢາກໄປ ຢາກເດີນທາງໄປນຳ ກໍຈະເລີນພອນ ທັກມາຫາອາດຕະມາພາບ ດຽວອາດຕະມາພາບຈະຈົດຊື່ ລາຍຊື່ ແລ້ວຈະແຈ້ງທາງພະອາຈານເພິ່ນໃຫ້ ໃຫ້ເພິ່ນຈົດຊື່ໃສ່ ເຮົາກໍຈະໄດ້ອີກຂະບວນໜຶ່ງ ກໍຄືລົດມີອີກຄັນໜຶ່ງ ຈະໄດ້ເດີນທາງໄປຮ່ວມນຳກັນຍາດໂຍມ. ສຳລັບຕາຕະລາງພິທີເນາະ ວັນທີ 7 ເດືອນ 12 2025 ເປັນມື້ຕັ້ງບຸນ ຕອນແລງເວລາ 7 ໂມງເນາະ ເວລາ 7 ໂມງ ຢູ່ທີ່ວັດໜອງແຂ້ເດີຍາດໂຍມເດີ ວັດໜອງແຂ້ ເມືອງສະໜາມໄຊ ແຂວງອັດຕະປືເນາະ ບໍ່ໄດ້ຢູ່ນະຄອນຫຼວງເດີຍາດໂຍມເດີ. ຂະບວນຂອງເຮົານີ້ແມ່ນເດີນທາງອອກຈາກນະຄອນຫຼວງໄປເນາະ, ອອກຈາກນະຄອນຫຼວງໄປ ແມ່ນໄປທອດຖວາຍຢູ່ວັດໜອງແຂ້ ເມືອງສະໜາມໄຊ ແຂວງອັດຕະປືເນາະ. ຫຼັງຈາກເຮົາໄປຮອດແລ້ວ ວັນທີ 7 ເນາະ ເດືອນ 12 2025 ເປັນມື້ຕັ້ງບຸນຕອນແລງເວລາ 7 ໂມງ ສູດປະລິຕາມົງຄຸນ ຟັງເທດກັນໜຶ່ງ ເວລາ 9 ໂມງເຄິ່ງ ເຂົ້າສູດສົມໂພດ ຕະຫຼອດທັງຄືນເລີຍ ເບິດຄືນວ່າຊັ້ນຊະ ຕະຫຼອດທັງຄືນກໍຄືເບິດຄືນເລີຍ. ສຳລັບວັນທີ 8 ເດືອນ 12 2025 ຕອນເຊົ້າຕັກບາດ ຖວາຍທານກອງຜ້າປ່າສາມັກຄີ ແລະ ຄະນະສົງຮັບພອນຢາດນ້ຳ ກໍຖືວ່າຈົບພິທີ. ບັດຂາກັບເຮົາກໍຈະໄດ້ທ່ຽວຫຼາຍໆສະຖານທີ່ ດຽວຕາມຕາຕະລາງທີ່ເພິ່ນວາງອອກ ຍາດໂຍມ ອາດຈະໄດ້ທ່ຽວພະທາດໂພນບໍ່ ບໍ່ວ່າຊິເປັນພະທາດອີຫັງບໍ່ ເພິ່ນຈະໄດ້ແວ່ຕອນຂາກັບ ຍາດໂຍມ. ຫຼັງຈາກເຮັດບຸນລຽບຮ້ອຍແລ້ວ ຫຼັງຈາກຈົບພິທີລຽບຮ້ອຍແລ້ວ ດັ່ງນັ້ນແລ້ວ ອາດຕະມາພາບກໍຂໍຂ່າວບຸນມາຍັງຍາດໂຍມ ໂຍມພໍ່ໂຍມແມ່ເບິດທຸກຜູ້ທຸກຄົນ ຜູ້ໃດບໍ່ສະດວກເນາະ ບໍ່ສະດວກໄປຮ່ວມບຸນ ກໍຈະເລີນພອນ ຄວາມ ຊິເວົ້າຈັ່ງໃດກໍ ສະດວກມາຮ່ວມບຸນດ້ວຍຕົນເອງກໍດີຄືກັນ ຍາດໂຍມ ກໍດີຄືກັນ ບໍ່ເປັນຫຍັງ. ຄືວ່າຂ້ານ້ອຍບໍ່ໄດ້ໄປຮ່ວມບຸນນຳເດີ ຂ້ານ້ອຍຢາກມາຮ່ວມບຸນນຳເພິ່ນຕອນນີ້ ຈະເລີນພອນໄດ້ ຍາດໂຍມ. ຕາມກຳລັງສັດທາ ແລ້ວກໍແຈ້ງທາງອາດຕະມາພາບແດ່ ຍາດໂຍມ ເພາະວ່າສະໄໝດຽວນີ້ກໍສະໄໝໃໝ່ແລ້ວ ທັກມາສອບຖາມລາຍລະອຽດເພີ່ມເຕີມໄດ້ ອາດຕະມາພາບກໍຊິແຈ້ງຊ້ຳແດ່ ກໍຕ້ອງຂໍອະໄພນຳຍາດນຳໂຍມ ເນື່ອງຈາກວ່າຢາກໃຫ້ເຂົ້າໃຈໃຫ້ທົ່ວໃຫ້ເຖິງເນາະ ຍາດໂຍມເນາະ. ເອົາ ດຽວອາດຕະມາພາບຈະອວຍພອນໃຫ້ຍາດໃຫ້ໂຍມ ບໍ່ໄດ້ເທດດົນແລ້ວ ແຕ່ວ່າຊິເທດອວຍພອນເນາະ ຍາດໂຍມເນາະ ເທດອວຍພອນໃຫ້ຈັກກັນໜຶ່ງ ແຕ່ກໍຈະປິດໄລແຫຼະຍາດໂຍມ ບໍ່ໄດ້ມາດົນປານໃດ ມານິດດຽວ ມາຄາວດຽວດອກຍາດໂຍມເອີຍ. ຢ່າລືມໄປຮ່ວມບຸນນຳເພິ່ນເດີຍາດໂຍມເດີ ຢ່າລືມໄປຮ່ວມບຸນນຳເພິ່ນ ຈຸດໝາຍກໍຄືອັດຕະປືພຸ້ນແຫຼະ. ແລະ ສຳລັບເຈົ້າພາບທຽນໄຊ ຕອນນີ້ຍັງບໍ່ທັນຄົບເລີຍຍາດໂຍມເດີ ຜູ້ໃດຢາກເປັນເຈົ້າພາບທຽນໄຊ ໃຫ້ຈະເລີນພອນທັກມາສອບຖາມອາດຕະມາພາບໄດ້ ແລ້ວອາດຕະມາພາບຈະແຈ້ງທາງພະອາຈານບຸນສາໃຫ້ເນາະ ຍາດໂຍມເນາະ. ຜູ້ໃດທີ່ຢາກໂມທະນາເປັນເຈົ້າພາບທຽນໄຊເນາະ ເຈົ້າພາບທຽນໄຊ ເອົາໂຊກເອົາໄຊເດ້ຍາດໂຍມເດ້ ຜູ້ໃດເປັນເຈົ້າພາບທຽນໄຊກໍຖືວ່າໄດ້ໂຊກໄດ້ໄຊຫຼາຍ ເວລາເພິ່ນໄຕ້ທຽນໄຊແຫຼະ ເພິ່ນກ່າວຍໍສັນລະເສີນ ກໍຄືດັ່ງທີ່ເຮົາຮູ້ຫັ້ນແຫຼະ ໄດ້ໂຊກໄດ້ໄຊເດ້ ມີແຕ່ໂຊກແຕ່ໄຊເດ້ ຜູ້ໃດເປັນເຈົ້າພາບທຽນໄຊຫັ້ນນະ ຍາດໂຍມ. ເອົາເທດສູ່ຟັງກັນໜຶ່ງ ກໍຍັງບໍ່ທັນໄດ້ເຊົາເປັນຫວັດດອກ ເພາະວ່າເປັນໄຂ້ຫວັດມາໃຫຍ່ຊ່ວງໜຶ່ງ ມັນເອີ້ນວ່າເປັນຈັ່ງໃດ ໄຂ້ຫວັດສະໄໝໃໝ່ນະຍາດໂຍມ ບໍ່ເຊົາເລີຍ. ເອົາ ເທດແລຮັບພອນນິດໜຶ່ງຍາດໂຍມ. ກິນນ້ຳກ່ອນເປັນຫຍັງ. ບັດນີ້ ເອົາລະເນາະ ບັດນີ້ ຊິໄດ້ອວຍພອນ ຢຸດຄຳກອນກະແສສຽງໄວ້ແຕ່ພໍພຽງນີ້ ຄຸນຄວາມດີທີ່ເຈົ້າສ້າງ ບໍ່ໄດ້ຫວັງພຸດທະສາດ ໃຈສະອາດຜ່ອງແຜ້ວ ໄດ້ແຜ້ວທາງບາບຜ່ອງທຳ ທານະໄມກະໄດ້ສ້າງຕັ້ງແຕ່ງແປງຕົນ ສິນນະໄມກະຍໍຍົມ ໄດ້ຮັບເອົາເນົາຢາມ ພາວະນາໄມຕາມ ຈິດຕັງປະນົມນອບ ນັບວ່າຊອບຍິ່ງແລ້ວ ດີຖ້ວນສຸຂະບຸນ. ທຳແຕ່ດີລ້ວນໆ ໃຈຈະມ່ວນໃນທຳ ກຸສົນກຳບໍ່ໄດ້ວາງໃຫ້ຫ່າງໄກພໍດີ ຈັ່ງວ່າດີດີລົ້ນ ເປັນມົງຄົນອຳລ້ຳເລີດ ໃຈປະເສີດຈັ່ງຊີ້ ບໍ່ມີແລ້ວຊິໝຸ່ນໝອງ ຄຸນຄວາມດີທີ່ພີ່ນ້ອງພໍ່ແລະແມ່ກະທຳມາ ເທບພະລາໃຫ້ດິງເຫັນໄດ້ພຳໂມທະນານ້ອມ ເທບໃນເຂົາໃນຫ້ວຍໜອງບຶງຈະພູມທີ່ ທໍລະນີເທບໄທໃຫ້ເຫັນໂອ້ ຫ້ອມຂະບວນ ສິ່ງສັກສິດຕະຫຼອດດ້ວນສາກົນໂລກໃຫ້ລິງເຫັນ ເປັນສັກຂີພະຍານບຸນແກ່ຜູ້ຟັງທັງຫຼາຍ ຄົນທັງຫຼາຍວັນນີ້ ທຳຄວາມດີຢ່າສູນເປົ່າ ອຳນາດອົງພະພຸດທະເຈົ້າ ຄວາມເສົ້າໃຫ້ຫ່າງຫາຍ ທຳມະປັດສິ່ງຮ້າຍໃຫ້ຫາຍຂາດໄກໜີ ພະສົງດີຊົງຄຸນ ໃຫ້ແຜ່ບຸນໜູນໂຍມ ໃຫ້ບຸນຊູໃຫ້ບຸນສອນ ຢ່າອາດທອນຮ້ອນເຮງ ສຸກເກີດເອງເພາະສ້າງກຸສົນໄວ້ວ່າມາກວິນ ຜົນຈາກການທັນວານີ້ກະມີມາກອາຄົມ ຄືກິດຕິສັດໂທ ຊື່ສຽງກະດັງກ້ອງ ວິສາລະໂທ ຕົກໄປຫ້ອງແດນໃດກະແລ້ວຢ່າ ໃຈຊິແຂງແກງກາ ສີໜ້າກະຊື່ນໃສ ປິໂຍມະນາໂປນີ້ນັ້ນ ໃຜກະກ່າວສັນລະເສີນ ດີເຫຼືອເກີນ ຄົນຍໍຖືກໃຈທຸກຄາວຂ້າງ ອະສຸໂມໂຫ ຈິດໃຈຕາມ ບໍ່ຫຼົງຕາຍໄວ້ບຸນ ຄິດເຫັນບຸນທີ່ກໍ່ໄວ້ ໃຈຊິຕັ້ງຕໍ່ພະລາ ສຸຄະຕິຂຶ້ນຊັ້ນຟ້າ ບັດດາໂລກໄກນີ້ ອານິສົງທານມີ ດັ່ງຖະແຫຼງແຈ້ງໄວ້ ຂໍໃຫ້ໂຍມເຮົາໄດ້ສົມໃຈເຈົ້ານຶກ ອັນຜົນຂອງສິນກາສິຕານ ໃຫ້ຟັງໄວ້ວອນສິຕາສິຈາ. ຜົນຂອງສິນກາສິຕານ ໃຫ້ຟັງໄວ້ວອນສິຈາ ຊິໄດ້ໄປຢູ່ຟ້າ ກະເພາະວ່າຄຸນສິນ ຜູ້ບໍ່ມີໂພຄະຊັບ ກະເພາະສິນໂດຍແທ້ ຈະຕ້ອງໄປນິບພານແທ້ ຄັນມີສິນສິ້ນກິເລດ ເພິ່ນເທດໄວ້ຈັ່ງຊີ້ ບໍ່ມີແລ້ວຜົນນີ້ເກີດຫຼອນ ພາວະນາກະພຳພ້ອມ ຊິບອກມົງອານິສົງ ຊິເກີດຄຸນມະຫາສານ ກິເລດຄາຍເນົາຫາຍສິ້ນ ພະມຸນິນເພິ່ນຕັດໄວ້ ເທສະນາຕະຫຼອດຊົ່ວ ຕະຫຼອດປີຢ່າໄດ້ມົວ ຢ່າມອງຂ້າມວ່າຕ່ຳຕ້ອຍ ຢ່າໄດ້ຕົກຕ່ຳຕ້ອຍ ໃຫ້ເຮືອງຮຸ່ງສູງສາກ ໄປທາງໃດໃຫ້ຄົນຫ່າງ ຢ່າຊິມີໃຜຕ້ອງ ຂໍໃຫ້ເງິນທອງລ້ອນ ຢ່າອຶດຈົນຫາໄດ້ງ່າຍ ສຸກກາຍໃຈຄອບຖ້ວນ ມວນພ້ອມກຸສົນແນວນະ. ໃຈໃຫ້ໃສລັງແກ້ວ ກາຍໃຫ້ຜ່ອງນວນສີ ຕະຫຼອດປີກະເສມສານ ເບີກບານອຸລາລອງນະ ເອວັງລົມເນາະເອົາໄວ້. ພອນພະໄຕສານແຜ່ ຂໍໃຫ້ໂຍມພໍ່ໂຍມແມ່ ຈົ່ງກະເສມຢູ່ສານສະຖຽນມານາ ຈົ່ງຈະເລີນນັ້ນຕໍ່ໜ້າ. ສາທານເອີຍ ນ້ອມ ນ້ອ ສາທຸ. ອະນຸໂມທະນາບຸນນຳຍາດນຳໂຍມ. ສຽງກໍບໍ່ທັນອອກປານໃດດອກ ຍັງເປັນຫວັດຢູ່ຍາດໂຍມເອີຍ. ອໍ ເປັນດົນອີ່ຫຼີຫຍັງວະ ເປັນເດືອນພຸ້ນນະ. ເອົາ ຢູ່ດີມີແຮງຍາດໂຍມ, ນອນຫຼັບກໍຂໍໃຫ້ໄດ້ເງິນໝື່ນເນາະ, ນອນຕື່ນກໍຂໍໃຫ້ໄດ້ເງິນແສນ, ແວ່ນມື່ນມາກໍຂໍໃຫ້ໄດ້ແກ້ວມະນີໂສດ, ໂທດຮ້າຍຢ່າມາພານ, ມານຮ້າຍຢ່າມາຕ້ອງເດີ, ສຸຂະພາບເຂັ້ມແຂງແຂງແຮງ ຕະຫຼອດປີຕະຫຼອດໄປ. ສາທຸ.